ໝານຢູ່ພີ່ນ້ອງເອີຍ ໄດ້ນົກເປົ້າໂຕນີ້ ນົກເປົ້າຫານຈິລໍ ໂຕນີ້ໃຫຍ່ອີ່ຫຼີໂຕນີ້ ນົກເປົ້າ ໜຶ່ງ ສອງ ສາມ ສີ່ ກະຮອກໜຶ່ງ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າໆ ຕອນນີ້ 5 ໂມງປາຍແລ້ວ ບໍ່ທັນແຈ້ງ ບໍ່ຮຽງຂຶ້ນໄປຈາກກຸງໄຮພຸ້ນແຫຼະ ໄປຄົນດຽວ ຄັນທັນແຈ້ງຢູ່ພຸ້ນກະໄດ້ຍິງກະຮອກຫຼາຍໂຕ ເລັງເອົາເລີຍ ໄປຄົນດຽວນີ້. ຕອນແລກວ່ານີ້ບໍ່ຮຽງກໍບໍ່ໄດ້ໄປ ເພາະວ່າເມື່ອຍ ໄປແບບໄປມາບໍ່ພັກເລີຍ ກໍເລີຍພັກຜ່ອນ. ຕອນແລກວ່ານີ້ບໍ່ໄດ້ໄປທາງໃດ ມື້ນີ້ລຸຍ. ລົມແຮງສີ່ມື້ນີ້ແລ້ວ ຄິດວ່າຊິເຊົາ ຍັງບໍ່ເຊົາຢູ່ ແຮງແທ້ແຮງວ່າ. ສຽງນົກຮ້ອງເລີ່ມແຈ້ງແລ້ວ. ໂອ້ຍ ແລ່ນໄປກໍບໍ່ທັນ. ຄັນຕື່ນແຕ່ 4 ໂມງປາຍໜ້າຈະພໍດີຢູ່. ເລັ່ງຈັ່ງໃດກໍບໍ່ທັນ ແຈ້ງກ່ອນ ບໍ່ທັນຮອດຊ້ຳ ຫາກະຮອດເຄິ່ງ. ໃກ້ຊິຮອດແລ້ວ ຍັງອີກປະມານ 500-600 ແມັດ ປະມານນີ້ແຫຼະ. ເຫື່ອເຕັມເລີຍ ເລັ່ງເປັນເລັ່ງ ຢ້ານບໍ່ທັນກະຮອກ ແຕ່ບໍ່ຮູ້ວ່າຊິທັນຫຼືບໍ່ ລົມກະແຮງ. ມາຮອດແລ້ວ ຄືບໍ່ເຫັນກະຮອກຈັກໂຕບັດນີ້. ສົມພໍດອກ ກະຮອກບໍ່ເຂົ້າ ມີລີງສີ່ໂຕ ແຕ່ວ່າອອກໄປແລ້ວ. ເຫັນແຕ່ນົກກະໂດກເຂົ້າໂຕໜຶ່ງ ລີງສີ່ໂຕ ເຫັນບໍ່ຮຽງແລ້ວມັນກະອອກໄປ. ໂຕໜຶ່ງຢູ່ງານີ້ ໂຕໜຶ່ງຢູ່ງານັ້ນ ສອງໂຕຢູ່ງານັ້ນ ມັນອອກໄປທາງພຸ້ນ. ມັນກຳລັງເຂົ້ານະ ມາຮອດປຶບແລ້ວ ຢູ່ບໍ່ຮອດ 5 ນາທີກໍພາກັນໄຕ່ເຂົ້າເລີຍ. ໂຕພໍດີກາງໆ ກະຮອກບໍ່ເຫັນຈັກໂຕເລີຍ. ຖ້າຍິງນົກເປົ້າເອົາບັດນີ້ ນົກກະໂດກໜຶ່ງ ນົກເປົ້າໜຶ່ງ ຫາກະເຂົ້າສອງໂຕ. ຍິງນົກເປົ້າຖືກແລ້ວ ເຈີດໄປທາງພຸ້ນ ບັດແລ້ວຈະໄປເບິ່ງ ບໍ່ຮູ້ວ່າຕົກຫຼືບໍ່. ນົກກະໂດກບໍ່ຖືກ. ຕອນນີ້ປັບທຸກຢ່າງໂອເຄແລ້ວ ຄັນບໍ່ຖືກກໍຄືເປັນນຳລົມມັນ ເພາະວ່າລົມມັນແຮງ ຕົ້ນໄມ້ບໍ່ນິ່ງ ກໍເລີຍມັນພາດ ຖືກສຽດ ຖືກຫຍັງ ມັນເຈີດໄປ ເຈີດໄປທາງພຸ້ນແຫຼະ. ຈະເອົາໄປເບິ່ງ ມັນບໍ່ເຂົ້າ ບໍ່ຮູ້ວ່າມັນຢ້ານລີງ ຫຼືວ່າມັນລົມແຮງ. ຟານຮ້ອງພີ່ນ້ອງເອີຍ ພຸ້ນ ພຸ້ນ ຟານຮ້ອງຕາມຕະລິ່ງ ເລາະຕະລິ່ງ. ຢ້ານໄດ້ເຈີຢູ່ ເພາະວ່າມັນຂຶ້ນໄປພຸ້ນບໍ່ໄດ້. ເຮົາຂຶ້ນໜ້ອຍໜຶ່ງ ມັນເປັນແບບຜາສູງນະ ຜາຫີນສູງ ແລະ ມັນບໍ່ສາມາດຂຶ້ນໄດ້ນະ ມີແຕ່ເລາະຕາມນີ້. ແຕ່ວ່າ PCP ໜ້າຈະເອົາບໍ່ຢູ່ນະ ເລີຍບໍ່ໄປ ດັກນີ້ລະ. ຍິງນົກກະໂດກກະຄາໄປເລີຍ ຕົກໜ້ອຍໜຶ່ງແລ້ວກະຄາເລີຍ ຕົກປະມານຄືບໜຶ່ງ ບ່ອນຍິງແລ້ວກະຄາ. ເປັນແນວນີ້ລະມື້ນີ້. ຟັງນີ້ເດ້ ໄດ້ກະຮອກແລ້ວນີ້ ຍັງບໍ່ທັນຕາຍຄັບ. ຕອນນີ້ຍິງກະຮອກຕົກໂຕໜຶ່ງ ແລ້ວກະນົກກະໂດກໂຕໜຶ່ງ ສ່ວນນົກເປົ້າແມ່ນຢູ່ທາງພຸ້ນ ບໍ່ວ່າຕົກຢູ່ມັນຄາ. ສັດນີ້ສຸດທີ່ຈະເຂົ້າແລ້ວ ແຕ່ວ່າລົມ ແລ້ວກະຍິງຍາກແດ່ ມັນເປັນງານ້ອຍ ແລະ ລາຍງານະ ມັນບໍ່ຄ່ອຍເຫັນ. ຕອນນີ້ໄດ້ສອງແຕ້ມແລ້ວ ກະໂດກໜຶ່ງ ກະຮອກໜຶ່ງ. ໝາກໄຮເລີ່ມຫຼົ່ນຫຼາຍແລ້ວນີ້ ຄວາມໃຫຍ່ຈັກສ່ຳມະມ່ວງໄຂ່. ໂອ້ ໂພດໂພ ອີ່ຫຼີໃຫຍ່. ນີ້ນະ ຟານກໍກິນນຳໝາກໄຮ ຫຼົ່ນຫຼາຍເລີຍ ເປັນສັດເລີຍ. ນົກເປົ້າໃຫ້ມັນເຈີດມາທາງນີ້. ຈັກແມ່ນນົກເປົ້າຫຼືບໍ່ ເຫັນມັນເຈີດມາທາງນີ້ ແຕ່ເບິ່ງລັກສະນະການຍິງແລ້ວ ຄືຊິບໍ່ລອດນະ ຄືຊິຄາຢູ່ເທິງ ຕົກບໍ່ແຮງ ຖືກບໍ່ແຮງ ຍິງໃສ່ເອິກຄືນີ້ ໜ້າຈະບໍ່ແມ່ນ ບໍ່ເຫັນ. ຫາບໍ່ເຫັນ. ຄັນມັນຄາແຖວຕົ້ນໄມ້ ແຖວງ່າໄມ້ແຖວນີ້ກໍໜ້າຈະເຫັນຢູ່ ຢູ່ພຸ້ນ. ບໍ່ແມ່ນດອກ ອາດຈະແມ່ນຄາຢູ່ພຸ້ນແຫຼະ. ນົກກະໂດກນີ້ຊ້ຳສອງລູກອີກຈັ່ງຕົກ ມັນໄປພາດໃສ່ງ່າໄມ້. ລອງດັກກ່ອນອີກບັດໜຶ່ງ ຢ້ານຍັງມີສັດເຂົ້າຢູ່. ຫຼັກໆກະໂຟກັສໃສ່ຂອງໝໍນະ. ເປັນໝາກໄຮທີ່ໂຄດໃຫຍ່ເລີຍນະ. ຄິດວ່າອີກປະມານ 2 ມື້ ຫຼື 3 ມື້ນີ້ກໍເບິດແລ້ວ ເພາະວ່າສັດໃຫຍ່ເລີ່ມຮູ້ຈັກ. ຕອນບ່າວຮຽງມາໃໝ່ໆແມ່ນບໍ່ທັນຕົກຫຼາຍປານນີ້. ດຽວນີ້ຫຼົ່ນເລີ່ມຫຼາຍແລ້ວ. ນົກນີ້ກິນແລ້ວອອກ ເພາະວ່າກິນໝາກໜຶ່ງແລ້ວອີ່ມ ອອກໄປ. ສ່ວນຫຼາຍມັນຈະກິນບໍ່ເບິດນະນົກນະ ມັນຈະກິນແຕ່ແບບນີ້ ເຈາະກິນແບບນີ້. ລວມໆຕອນນີ້ບໍ່ແຮງຍິງນົກເປົ້າຫ້າໂຕ ຕົກສາມ ຄາສອງ ແລ້ວກໍຍິງນົກກະແຊວອີກ. ເອົານົກເປົ້າເຂົ້າດຸຢູ່ ເຂົ້າເລື້ອຍໆ. ນົກເປົ້າໂຕໜຶ່ງ ໂຕທີສອງ ໂຕທີສາມກໍຢູ່ພຸ້ນ ນົກກະແຊວຢູ່ພຸ້ນ ແລະ ຄານີ້ໂຕໜຶ່ງ ນົກເປົ້ານະ ຢູ່ພຸ້ນໂຕໜຶ່ງ. ດຽວຈັກໜ້ອຍບໍ່ແຮງຂຶ້ນໄປສະເຫຼົາເບິ່ງ. ໂຕນີ້ໂຕຫາງສັ້ນ. ໂຕນີ້ຮັກນົກເປົ້າຫາງຍາວ ໂຕນີ້ໃຫຍ່ກວ່າໝູ່ເດ້. ກຳລັງຊິລົງໄປ ພໍດີເຫັນກອກໝໍ ມັນອອກຈາກກົກໄມ້ ມັນເຂົ້າງານີ້ ບໍ່ເຫັນ ບໍ່ເຫັນຈ້ະ. ດຽວນີ້ມັນຢູ່ກົກມ່ວງນີ້ລະ. ປັ້ນເຂົ້າກ່ອນ. ເກືອບໄດ້ສັດໃຫຍ່ແລ້ວພີ່ນ້ອງເອີຍ ກອກໝໍໂຕບັກໃຫຍ່ອີ່ຫຼີ. ບໍ່ຮູ້ມັນຢູ່ງາໃດ ບໍ່ຮຽງກໍທ່ຽວກຸກ ທ່ຽວດັກບ່ອນນີ້ກັບບ່ອນນີ້ ເພາະວ່າມັນງາມີແນວບັງໄວ້. ເຫັນບໍ່ຮຽງຍ່າງ ມັນກໍອອກໄປເລີຍ ໜ້າຈະອອກໄປເລີຍ. ຕອນນີ້ໄດ້ຍິນສຽງນົກເປົ້າເຂົານີ້ ຍັງຈະເຂົ້າຢູ່ ແລ້ວກໍກະຮອກວ່ານີ້. ກະຢ່າແຫຼະ ລອງຂຶ້ນໄປສະເຫຼົາເບິ່ງກົກນີ້ນະ ຢ້ານນົກເປົ້າມັນຄານີ້ໂຕໜຶ່ງ ໂຕໜຶ່ງມັນເຈີດໄປພຸ້ນ. ເສຍດາຍໂຕເຮົາຍິງແລ້ວນີ້ນະ ມັນບໍ່ຕົກ ອັນອື່ນນະຢ່າມັນ. ຕອນນີ້ລົງມາແລ້ວ ໂອ້ ຂຶ້ນໄປຮອດງານີ້ ມັນບໍ່ມີມົງຄານະ ຫຼືວ່າຕົກຮອດດິນບໍ່ ຕົກແຮງປຸບ ຫາກິນທາງລຸ່ມກໍບໍ່ເຫັນ ສະເຫຼົາຕາມຕົ້ນໄມ້ກໍບໍ່ເຫັນ. ສອງໂຕ ນົກເປົ້າທີ່ມັນຄານະ ຫາບໍ່ເຫັນ. ໂອ້ ເສຍດາຍແລ້ວ ຄັນຫາບໍ່ເຫັນດຽວນີ້. ນົກນີ້ກິນຕໍ່ເລີຍເດ້ ນົກນະ. ໜ້າຈະແມ່ນມາທາງນີ້ ກອກໝໍນະ ລົມແຮງ ລົມແຮງບວກກັບອັນ ມັນເຂົ້າມາແບບບໍ່ໄດ້ຍິນນະ ຫຼັກໆກໍຄືລົມແຮງຫັ້ນແຫຼະ ລົມແຮງມັນເຂົ້າມາແບບເຮົາບໍ່ໄດ້ຍິນມັນເລີຍ. ທາງນີ້ນີ້ເຕັມຢູ່ ອາດຈະປະມານທ້າຍເດືອນນີ້ນະ ຫຼືວ່າຕົ້ນເດືອນໜ້ານີ້ສຸກແນ່ນອນ ໄຮ່ໃຫຍ່. ຍັງໄດ້ລຸ້ນຢູ່ 6 ໂມງ ມາມື້ໜ້າ ຄັນວ່າມາສຸກ ມາໄຮ່ນີ້ສຸກ ມັນຍັງຊິເຂົ້າຢູ່. ແຖວນີ້ 6 ໂມງບາງລວນມີ ຍັງມີຢູ່. ຂາແດງລີງ ລີງຫົວຕັດນະ ໂຕໜຶ່ງ ໂຕບັກໃຫຍ່ມາໂຕດຽວ. ຫວັງໄກ່ ຍິງກະຮອກ ແຕ່ໂຕກາງໆນີ້ສີ່ໂຕ ເຫັນຫວ່າງເຊົ້ານີ້. ຕອນນີ້ກະເລັງຫາເກັບນົກເປົ້າ ນີ້ໆ ໂຕນີ້ເຫັນແລ້ວ ຕົກອີ່ຫຼີ ຕົກທາງນີ້ ຍັງໂຕໜຶ່ງບັດນີ້. ໝາກໄຮກະໂພດໂພເລີຍເດ້ ໃຫຍ່ ໃຫຍ່ອີ່ຫຼີລໍ ທຽບກັບໝາກກອກເລີຍ. ສົມທີ່ວ່າກົກມັນໃຫຍ່ ເບິ່ງນົກມັນຍັງເຂົ້າຢູ່. ໝາກໄຮຍັງບໍ່ເຄິ່ງຕົ້ນເລີຍ ຍັງມີໂອກາດເຂົ້າຢູ່ມື້ອື່ນມື້ຮື. ຄັນໄປມື້ທີສາມນີ້ ໜ້າຈະຍັງທັນ. ໜຶ່ງນີ້ມື້ອື່ນ ສອງນີ້ມື້ຮື ຕໍ່ໄປມື້ເຕີງ ມື້ຫຍັງນະ ໜ້າຈະຍັງທັນຢູ່ ຄັນມາດັກອີກ ຄັນມີເວລາ. ແຕ່ວ່າເບິດໄວ ສັດໃຫຍ່ເຂົ້າ ທີ່ໃຫຍ່ຫາກະຮູ້. ມາມື້ກ່ອນນີ້ຕົກຍັງບໍ່ຮອດ 10 ໝາກຊ້ຳ ມາມື້ນີ້ຕົກເຕັມເລີຍ. ແຕ່ວ່າ ພຸ້ນ ທາງເທິງນະ ບໍ່ມີຮອດໃບ ງານນີ້ນະ ເຕັມຢູ່. ໝານຢູ່ພີ່ນ້ອງເອີຍ ໄດ້ນົກເປົ້າໂຕນີ້ ນົກເປົ້າຫານຈີລໍ ໂຕນີ້ໃຫຍ່ອີ່ຫຼີ ໂຕນີ້ ນົກເປົ້າໜຶ່ງ ສອງ ສາມ ສີ່ ກະຮອກໜຶ່ງ ເປັນຫ້າ ກະໂດກໜຶ່ງ ເປັນຫົກ ເຈັດ ນົກກະແຊວ ແປດ ນົກປະຫຼິວ ຍິງທ້າຍໝູ່ມື້ກີ້ນີ້. ໂອ້ຍ ເກີບນີ້ກະ ມີແຕ່ນ້ຳປັກເຕັມ. ຄັນມັນສຸກຮອບໜ້າ ມີໂອກາດໄດ້ມາທາງນີ້ອີກ ບໍ່ຄາວຽກຄາງານຫຍັງ ຊິພາກັນມານອນຢູ່ເທິງເລີຍ ນອນຢູ່ລຸ່ມນັ້ນ ກວ່າຊິຂຶ້ນມາແຕ່ລະເທື່ອນີ້ ໃຈຊິຂາດ. ໄລຍະຫ່າງຈາກເຊນີ້ປະມານ 4 ຫຼື 3 ກິໂລ 3 ກິໂລ ຫຼື 4 ກິໂລ ປະມານນີ້ແຫຼະ. ອັນນີ້ເຮົາໄລ່ຄ່າວໆເອົາໄດ໋ ມັນໄກແຮງອີ່ຫຼີ ຍ່າງກວ່າຊິມາຮອດປະມານຊົ່ວໂມງກວ່າໆ ເລັ່ງເປັນເລັ່ງໄດ້ຍ່າງ. ຄັນມານອນນີ້ກະບັງລົວກະໄດ້ຍິນ ຄືມື້ກ່ອນກັບອ້າຍນະ ໄດ້ບັງລົວບັງນີ້ແຫຼະໂຕໜຶ່ງ. ແນວກິນນີ້ນະ ບໍ່ຮູ້ເປັນກະຮອກ ຫຼືເປັນເຫັນກິນ ເພາະວ່າເຫັນກັບກະຮອກມັກເດ້ ໂຕນີ້ກິນສະອີ່ຫຼີນີ້. ໂອ້ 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 ເສຍດາຍບໍ່ໄດ້ມາການກາງຄືນນີ້. ນີ້ ເປືອກມັນ ໂອ້ ກິນຫຼາຍເດ້. ມື້ນະກັບອ້າຍນັ້ນຍັງບໍ່ເຫັນກິນເລີຍ ມັນເຕັມໝົດເລີຍ ທາງໃນ. ໂອ້ ໂທ້ ຫຼາຍເລີຍ. ນີ້ກົກນີ້ ສອງຢ່າງນະ ຄັນບໍ່ແມ່ນເຫັນກໍກະຮອກແລ້ວກິນ. ເທົ່າທີ່ບໍ່ເຫັນສັງເກດນີ້ ຢູ່ພີ້ນີ້ ສັດເທິງຕົ້ນໄມ້ ສັດຢູ່ເທິງນີ້ຫຼາຍກວ່າຢູ່ລຸ່ມ. ຢູ່ລຸ່ມນີ້ຟານ ໝູ ກວາງ ແລ້ວກະເຍືອງພວກນີ້ກະມີຄືກັນ ກະບໍ່ຄ່ອຍຫຼາຍ ແລ້ວມັນກະລັກ ຮອຍມັນເຫັນຢູ່ ສຽງມັນໄດ້ຍິນຢູ່ ທີ່ມັນເຫັນຢູ່ ໄປບາງເທື່ອກະພໍ້ຢູ່ ແຕ່ຍັງບໍ່ໄດ້. ແຕ່ຫຼາຍອີ່ຫຼີຄືລີງ ຜາແດງ ພວກນົກກະຮອກ ນົກນີ້ຄົບເລີຍ ກະຮອກກັບກະຮອກໝໍ ກະຮອກນ້ອຍ ບາງນ້ອຍບາງຫຼວງ ເຫັນທຸກເທື່ອ ບາງເທື່ອກໍໄດ້ ບາງເທື່ອບໍ່ໄດ້. ພວກນີ້ຫຼາຍອີ່ຫຼີ ພວກນີ້ຍອມຮັບເພິ່ນ. ສັດໃຫຍ່ນີ້ເຮົາຍັງບໍ່ມີວາສະໜາ. ຄັນວ່າມີຂອງດີມື້ເຊົ້ານີ້ຕອນມັນຮ້ອງຢູ່ພຸ້ນ ເລາະໄປກໍໄດ້ ເພາະວ່າມັນເລາະໄປໜ້ອຍໜຶ່ງມັນເປັນຜາ ມັນບໍ່ສາມາດຂຶ້ນໄດ້ ມີແຕ່ໄປຕາມຕະລິ່ງໜ້າຜານະ ຮອດພຸ້ນ ຄືຊິເຈີຢູ່. ຢາກຮູ້ວ່າກົກນີ້ ແລ້ວກໍກົກຢູ່ເທິງສອງສາມກົກນະ ມັນອີກຈັກມື້ຈຶ່ງສຸກ ເພາະວ່າໝາກໄຮໃຫຍ່ນີ້ ສັດໃຫຍ່ເຂົ້າຫຼາຍ ສັດມັກບໍ່ ແລ້ວກະເບິ່ງຂະໜາດນົກບະລິວນີ້ ແຕ່ນີ້ກໍຍັງເຂົ້າຈອບຢູ່ ນົກບະລິວນະ ແຕ່ມື້ວານມື້ຊືນນີ້ກະຮອກກະເຂົ້າ. ຄັນສຸກນີ້ ໂອ້ ແຮງກະຕິກເລີຍ ແຊວໆ. ຄັນຮູ້ເຮົາຊິມາຖືກຈັ່ງບໍ່ເມື່ອຍນະ ຄັນຈອບໄປເບິ່ງລະເມື່ອຍ. ປີກາຍນີ້ມີຮອດບາງຫຼົວເຂົ້ານີ້ ບໍ່ແມ່ນນະ ກະຮອກໝໍວ່າຜິດ ບໍ່ເຫັນຍິງບໍ່ຖືກບໍ່ຕາຍ ກົກນີ້ແຫຼະ. ເປັນຈັ່ງໃດ? ໝານຢູ່ບໍ່? ສະບາຍດີ. ໝານຫັ້ນແຫຼະ ປາໄປຢາມໝອກນຳ. ໃສວ່າຊິໄປນຳຫາຂ້ອຍ? ນຳຫາຈັ່ງໃດ? ນົມລົມບໍ່ໃຫ້ເວົ້າເລີຍ ອູ້ ອາ ລົມກໍລົມ ຊິເປັນຫຍັງ? ບໍ່ໄຫວ ບໍ່ໄຫວ. ຂ້ອຍລະຖ້າຢູ່. ອ້າວ ພັນໄມ້ຄືງຽບ? ຢ້ານໄມ້ຫັກທັບ. ລົມແຮງເກີນກໍເລີຍບໍ່ໄປ. ເຫດຜົນຂອງອ້າຍ. ຢ້ານໄມ້ຫັກທັບ. ຄັນມັນຫັກທັບຂ້ອຍເດຊະ? ຫັກທັບເຈົ້າກໍຍັງເຫັນໄດ໋ ເຈົ້າໄປຂອງດຽວຫັ້ນ ໄປຫາກົກໄມ້. ອັນນີ້ກໍເອົານຳມາ ເອົາມາໄປນຳໂລດເຈົ້ານັ້ນ. ຂ້ອຍໄປຫາທົ່ວທີບ ໄມ້ຫັກທັບຈະເຫັນ. ບໍ່ເອົາມາໄປນຳ? ບໍ່ໄດ້ ບໍ່ໄດ້ ຢ້ານໄມ້ຫັກທັບ ເລີຍຢ່າຊະ. ບໍ່ມີໃຜໄປມື້ເຊົ້ານີ້? ມີໃຜໄປ? ພັນເດືອນກໍບໍ່ໄປ. ພັນເດືອນແຮ່ງຂີ້ຢ້ານ ໂອ້ຍ ຂີ້ກິນຕອດນະ. ລົມໜ້ອຍດຽວຈະໄປບໍ່? ສະແດງວ່າປະແຕ່ຜູ້ດຽວຂ້ອຍ. ໂອ້ ບໍ່ໄດ້ ບໍ່ໄດ້ ມັນນຳງ່າຍ ເຈົ້າໄປຕາມທາງ ມາຕາມທາງ. ບໍ່ ບໍ່ ເສຍປຽບເດນີ້ ເສຍປຽບໂພດຂ້ອຍນີ້. ບໍ່ເສຍປຽບ ບໍ່ເສຍປຽບ. ຕາຍ ຕາຍ ຕາຍ. ໄດ້ຫຼາຍບໍ່ປານະ? ໄດ້ຢູ່ເດ້ ປາບູ ປາພີອາຍນີ້ ຫ້າໂຕ ຫົກໂຕ. ໄດ້ຊ່ຳວານນີ້ເນາະ. ກວ່າເດ້ ປາໃຫຍ່ ປາໃຫຍ່ ກວ່າບໍ່? ລົມຍັງມີຢູ່ ແຕ່ວ່າມັນກະໄຄກວ່າມື້ວານນີ້ແຫຼະ. ຄືນນີ້ເຊົ້ານີ້ລົມຍັງແຮງ ແຕ່ດຽວນີ້ນັ້ນໄຄແດ່. ຕອນແລງໜ້າຈະເລີ່ມສະຫງັດລົງແລ້ວ ມື້ອື່ນມື້ຮືກະປົກກະຕິບັດນີ້ ໃສ່ເບັດໃສ່ມອງໄດ້ແລ້ວ. ຕົ້ມປາແຫຼະ. ພາກັນກິນເຂົ້າປະແລ້ວບັດນີ້ນະ. ໂອ້ ປີ້ງປາ ລາບປາ ແຈ່ວ ແກງປາ ຄົບທຸກຢ່າງເລີຍ. ພໍ່ເພິ່ນເຮັດໃຫ້ກິນ. ສ່ວນພັນໄມ້ນະບໍ່ດີແຫຼະ ພັນໄມ້ນີ້ ນັດກັນວ່າຊິຂຶ້ນໄປນຳກັນ ພັດບໍ່ໄປ. ເບິ່ງລົມນະກໍ ອັນນີ້ທີ່ເຈົ້າ ຢ່າມີທີ່ຂ້ອຍບັດນີ້. ໄມ້ຊິທັບຫົວຍາມໃດກໍຍັງບໍ່ຈັກ ຂຶ້ນໄປລະຄາແລ້ວ. ປາດ ປາບູນີ້ສາມໂຕ ໂຕລະ 3 ຂີດ ອັນນີ້ສາມໂຕນີ້ໂລປາຍເດ້ນີ້. ຍັງເປັນຢູ່ ເພິ່ນຂັງໄວ້. ໃຜມັກເຮັດແນວໃດກິນພີ່ນ້ອງ ປາບູນີ້ ປາບູ ຫຼືວ່າປາພີອາຍ ປາບູທອງ. ສອງມື້ຈັ່ງກັບເມືອຫາສອງຄົນນະ ຄົນນີ້ລະ. ນະ ພັນໄມ້ ໄປຍິງຊົງນອກເຈົ້າຮອດເມືອງນອງ. ຂີ່ໂດຍສານເມືອບັດນີ້. ດຽວນັ້ນຂີ່ລົດໂດຍສານເມືອ. ມາເດີພີ່ນ້ອງ ກິນເຂົ້າທ່ຽງນຳກັນ 11 ໂມງເຄິ່ງແຫຼະ. ໄປນັ່ງຢູ່ ໂອ້ຍ ເຈົ້າໄປນອນຢູ່ພວກໝ່ອງໄມ້ພຸ້ນເລີຍ. ເຂົ້າໄປນຳໄປນັ້ນນອນ. ໝົດມື້ ມື້ອື່ນແລ້ວກໍເມືອວ່າໄດ້ແລ້ວ ຫຼາຍແລ້ວ. ເຖົ້າໆຄືພັນໃໝ່ບໍ່ປານໃດແລ້ວກໍມີ ໜຸ່ມຄືເຮົານີ້ໄຄແລ້ວ. ຄົນເຖົ້າໆຄືພັນໃໝ່ ຍ່ຽວກໍບໍ່ວິດຊົງອີກ. ເຈົ້າເຫັນບໍ່ ກິນເຊຊີວິໂຕບຳລຸງໄວເລີຍ. ລະວັງໂລດ ສາວນອນຕົກຕຽງຕະແລງນີ້ ຕະແລງມື້ອື່ນນະ ເປັນມື້ນີ້. ເມືອບໍ່ເທື່ອເພິ່ນພາວເພິ່ນເມືອຈັກ ເມືອແລ້ວເນາະ ເມືອແລ້ວເນາະ. ເຫຼືອຄັນດຽວສອງສາມຄົນ ຢືມເຫຼືອຄັນດຽວຈັກຄົນເດີ. ນອນໄກດີໂລດ ແຕ່ໄກເລີຍ ເຫຼືອສອງສາມຄົນ. ຫຼັງຈາກກິນເຂົ້າແລ້ວກໍກຽມເກັບເຄື່ອງຂຶ້ນເຮືອ ຂັບເຮືອເມືອຄືເກົ່າ. ປ່ຽນແລ້ວກໍພັນໃໝ່. ໄດ້ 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 ມັນຈຶ່ງບໍ່ມີຕົ້ນໄມ້ແຖວນັ້ນ ເຂົາຊິຂັບປ່ຽນເອົາ. ບໍ່ໄດ້ເດ້ ບໍ່ປ່ຽນນີ້ ທະລຸເລີຍ. ເດ້ ສະເພີເພິ່ນກໍຊ່ຳໃດ. ຂັບເປັນຢູ່ບໍ່? ໂອ້ ເປັນຢູ່ ມັນບໍ່ເລິງແລ້ວ. ເອີ ນະ ໃຫ້ຜູ້ເຄີຍເລີງທາງເລີງ. ບໍ່ນະ ຢາກໃຫ້ພັນໃໝ່ນີ້ມາພີ້ຕະຫຼອດນີ້. ໄດ້ ຂ້ອຍຂັບປ່ຽນກໍໄດ້ ເມື່ອຂ້ອຍຊິຂັບປ່ຽນ ຂ້ອຍເກັບເຄື່ອງແລ້ວຂ້ອຍຊິໄປຂັບລອງມັນກ່ອນ. ບໍ່ໃຫ້ລອງແລ້ວ ຂັບແທ້ແລ້ວ. 10 ແມັດ 20 ແມັດ. ພັນໃໝ່ ເອົາໄມ້ນີ້ຄົມລຳນີ້ ນີ້ໜໍ່ໄມ້ນີ້. ມື້ໜ້າຊິມາເອົາອີກນີ້ ຂຶ້ນຕະຫຼອດເດ້ ຝົນຕົກມັນຊຸ່ມເຢັນແລ້ວກໍນ້ຳລົງ. ບໍ່ຕາຍເນາະ ນ້ຳຖ້ວມກໍບໍ່ຕາຍ ງຶດອີ່ຫຼີ. ເກັບເຄື່ອງຂອງເມືອ ເມືອແລ້ວບັດນີ້ ເບິ່ງດິນແຕກນີ້ ດຽວຈະໄດ້ເຮັດມາຢູ່ແລ້ວນີ້. ເອົາເຄື່ອງລົງນາ ພັນວ່າ ໂອ້ຍ ເອົາແຕ່ຫຳມາລົງ. ເກັບເຄື່ອງເກັບຂອງ ນ້ຳມື້ນັ້ນຍັງບໍ່ຮອດພີ້ ມື້ເຮົາມາທຳອິດນີ້ ນີ້ພຸ້ນລົງພຸ້ນໄປຮອດພຸ້ນເລີຍ ນ້ຳລົງໄວອີ່ຫຼີ. ປູກຜັກແຕ່ຊຸມນີ້ປ້າ ເນາະ ຄັກໄດ໋ ປູກຜັກປູກຫຍັງເທົ່ານີ້ນີ້. ເຫັນມັນຕາສະອອນນີ້ກໍເລີຍເອົາເມັດຂອງມັນເຜົານະ ເກັບມາແຕ່ສວນ ມາປູກນຳນີ້ປະມານ 10 ກວ່າຂຸມ ແຕ່ພີ້ອ້ອມພຸ້ນເລີຍ ພຸ້ນ ພຸ້ນ ຂຸມລະແມັດ 2 ແມັດ 3 ແມັດ 4 ແມັດ ມີສີ່ຂະໜາດ. ເບິ່ງວ່າຊິໄດ້ກິນຫຼືບໍ່ ພໍໄດ້ກິນກໍຢ່າມັນ ພໍໄດ້ບຸນກໍພໍນັ້ນໄດ້ກິນ. ປູກປະ ຈະປູກຜັກຢູ່ເທົ່ານີ້ນະ ປູກຜັກປູກຫຍັງເທົ່ານີ້ຄືຊິຄັກຢູ່ນີ້. ບໍ່ໄດ້ຊື້ໃນຜັກນະ ມາຫວ່ານປະຫວ່ານຖິ້ມເທົ່ານີ້ ຍາມມາໄດ້ກິນ. ອັນນີ້ຄັນວ່າເລື່ອງຄົນອື່ນກິນບໍ່ເສຍດາຍ ຢ້ານແຕ່ຈີນເພິ່ນອັດນ້ຳ ອັດນ້ຳເຂື່ອນ ຢ້ານນ້ຳເຂື່ອນຂຶ້ນອີກ ຢ້ານເປັນແນວນັ້ນແຫຼະ ມັນກໍເລີຍບໍ່ຢາກປູກປານໃດ. ຕອນນີ້ຂຶ້ນເຮືອຮຽບຮ້ອຍແລ້ວເດ້ ມີແຕ່ຜູ້ບໍ່ເດືອນຂີ່ລຳນັ້ນຊິຮອດໄວກວ່າເຮົານີ້ປະມານຊົ່ວໂມງເຄິ່ງ ຫຼື 2 ຊົ່ວໂມງປະມານນີ້ຈຶ່ງຮອດ. ມັນກໍຮອດຊ້າໃນເຮືອໃຫຍ່ນະ. ນ້ຳໝອກນ້ຳມັນເຕີມຮຽບຮ້ອຍແລ້ວ ກຽມເດີນທາງ. ເຈີກັນຢູ່ກຽງລີນຄືເກົ່າ ທີ່ເກົ່າທີ່ເດີມ. ສະບາຍແລ້ວ ເຂົ້າປ່າພຸ້ນນະ ນີ້ ນີ້ ສອນພັນໄມ້ຂັບເຮືອແລ້ວ ຄືແລ້ວໄດ໋ ຄືແລ້ວໂຕຂັບນະ ນີ້ ເອີ ມາທາງພີ້ ໄປຊື້ເລີຍບັດນີ້ ມື້ໜ້າສະບາຍ ຈະຂັບເອງມື້ໜ້າເດີ. ນີ້ ຮຽນຂັບຄັ້ງແລກເຮືອໃຫຍ່ເລີຍເນາະ. ມຶນມືພີ່ນ້ອງເອີຍ ເຈັບເບິດມືເລີຍ ລົມແຮງ ແລ້ວກະເຮືອໃຫຍ່ບັງຄັບຍາກ ນ້ຳລົງ ເອົາລະພີ່ ໂອ້ ລົມ. ໃກ້ຊິຮອດບ່ອນຂຶ້ນແລ້ວ ໃກ້ຊິຮອດກຽງລີນແລ້ວ. ສອນພັນໄມ້ຂັບເຮືອຜ່ານແລ້ວເນາະ ງ່າຍບໍ່? ຂັບລົດຈັກຍັງວ່າຄຶ່ງເນາະ ອັນນີ້ບໍ່ໄດ້ຄຶ່ງບໍ່ໄດ້ຫຍັງ. ມື້ໜ້າສະບາຍແລ້ວ ມື້ໜ້ານີ້ ມື້ໜ້າສະບາຍແລ້ວ. ຂາລົງໄປເຈົ້າຂັບ ຂາກັບເມືອມາຄືຂ້ອຍຂັບ ປ່ຽນກັນ ຈະບໍ່ເມື່ອຍນີ້. ຄັ້ງແລກໃນຊີວິດ ຄັ້ງແລກຂອງປີນະ. ແມ່ນໆ ຂ້ອຍສອນເຂົ້າໃຈງ່າຍນະ ຂ້ອຍສອນນະ ເຈົ້າບໍ່ຕ້ອງໃຈຮ້ອນໃຈເຢັນ ຂັບ ບັງຄັບສອງຂ້າງ. ບ່າວເດືອນເມືອກ່ອນລະ ເມືອຖ່າຍຈາກເກັ່ງລີນພຸ້ນແຫຼະ. ງາມອີ່ຫຼີເດ້ປີນີ້ນະ ເທົ່ານັ້ນກໍເປັນຫາດຊາຍໄປເລີຍນີ້. ເປີດ ງາມ ຜູ້ເດັກນ້ອຍເຂົາຫຼິ້ນນະ ອາບຫຼິ້ນ ອາບແດດ ອາບຫຍັງຫຼິ້ນ. ເບິ່ງເກັ່ງລີນເຫັນເຕັມທີ່ແລ້ວ ທາງນີ້ເຫັນກາຍເຄິ່ງແລ້ວ. ແຕ່ວ່າປີນີ້ນ້ຳລົງໄວ ປົກກະຕິພຸ້ນລະນ້ຳລົງເດືອນ 5 ເດືອນ 6 ພຸ້ນແຫຼະ ເຂົາເຈົ້າຈຶ່ງປ່ອຍລົງຫຼາຍແບບນີ້. ປີນີ້ຖືວ່າປ່ອຍໄວ. ຕອນນີ້ມາຮອດເກັ່ງລີນ ບໍ່ຮູ້ວ່າຈັກໂມງແລ້ວ. ເອົາ ຈັ່ງໃດກໍປອດໄພເບິດທຸກຄົນພີ່ນ້ອງເອີຍ. ຂັບເຮືອກໍຢ້ານຢູ່ ລົມແຮງ ແຕ່ວ່າເຮືອໃຫຍ່. ເຫັນບ່າວເດືອນໄປ ປູ້ ເຮືອຕຸ້ມຕຳ ຕຸ້ມຕຳ ຕຸ້ມຕຳຢູ່ ແຕ່ກໍຕະຫຼອດປອດໄພເບິດທຸກຄົນ. ມີແຕ່ຮອບໜ້າຄ່ອຍວ່າກັນໃໝ່. ສຳລັບຮອບນີ້ຖືວ່າໂອເຄ ໄດ້ຫຼາຍສິ່ງຫຼາຍຢ່າງຢູ່ ບໍ່ໝານກໍຖືວ່າພໍໄດ້ ກຸ້ມຢູ່ກຸ້ມກິນຢູ່ປ່າ ແລ້ວກໍພໍໄດ້ເອົາເມືອໃຫ້ພໍ່ໃຫ້ແມ່ກິນຢູ່ເຮືອນນຳ. ເປັນຈັ່ງໃດພັນໄມ ຂັບເຮືອຄັ້ງແລກ? ໂອເຄບໍ່? ໄດ້ຢູ່ ໄດ້ຢູ່ ໄຄມັນຂັບລົດຖີບ ຂັບລົດຖີບ ລົມມັນຕະພຶດຕະພື. ລົດຂັບເຮືອງ່າຍເນາະ. ຂັບເຮືອ ມື້ໜ້າແມ່ນສະບາຍແລ້ວຂ້ອຍເນາະ ມີຄົນຂັບແຫຼະ. ເອົ້າ ພີ່ນ້ອງເອີຍ ກະຊິບໍ່ເວົ້າຫຼາຍຢາຍຫ່າງ. ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ໄປກ່ອນພີ່ນ້ອງ.